ໃດກໍຂໍໃຫ້ຫາຍໄວໆເດີລູກ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ກໍເປັນຕອນເຊົ້າມື້ໃໝ່ເນາະ ເຮົານອນຢູ່ເຮືອນພັກເນາະ ນອນຄືນໜຶ່ງແລ້ວ ເຮົາລ້າງໜ້າລ້າງຕາກັນແລ້ວ ຖູແຂ້ວກັນແລ້ວ ມີແຕ່ຊິພາເອື້ອຍຂີ່ລົດໄປຊື້ເຂົ້າປາອາຫານມາກິນເນາະ. ຕອນນີ້ກໍເວລາ 8 ໂມງເຊົ້າແລ້ວເນາະ ຮູ້ສຶກວ່າຫິວເຂົ້າ ເພາະວ່າຢູ່ບ້ານເຮົານີ້ກິນເຂົ້າທຸກເຊົ້າໄດ໋ ກິນຄ່ອນຂ້າງເຊົ້າ 6 ໂມງເຮົາກໍກິນແລ້ວຢູ່ບ້ານ ແຕ່ວ່າລົງມາຢູ່ນີ້ນີ້ຮອດ 8 ໂມງເນາະ ຈຶ່ງອອກໄປຊື້. ໄປ ເຮົາໄປຕິດຕາມເບິ່ງ ຕິດຕາມຊົມວ່າເຮົາຈະໄດ້ຫຍັງມາຊື້ມາກິນ. ໄກ່ ຄົນປາ ອົບໄກ່ ແກງໄກ່ ແກງໄກ່ ໃສ່ອົບປາ ບໍ່ມີ ມີແຕ່ແກງໄກ່ ອົບໄກ່ຄືກັນ ອັນນີ້ຄົນປາ. ພວກໄຂ່ຂາວທີ່ເຂົາເມືອກິນຫັ້ນ ໄຂ່ ເອີຍ ໄມ້ 5000. ອາເປົ້າ ໄປໃສອາເປົ້າ? 80 ກຳກິນ. ມາກິນເຂົ້າຢູ່ຫ້ອງນີ້ແຫຼະ. ເຂົ້ານີ້ 20000 ກີບ ເຂົ້າຜັດ ໄຂ່ສອງໜ່ວຍ ອັນນີ້ກ້ອຍ ຕົ້ມໄກ່ ອັນນີ້ປົ່ນປາ. ນັ່ງກິນເຂົ້າເຊົ້າຢູ່ນອກບ້ານພັກເນາະ ປ່ຽນບັນຍາກາດ ຢູ່ໃນນີ້ຄ່ອນຂ້າງມືດ. ເອົາ ມາ ມາ ມາກິນເຂົ້າເຊົ້ານຳກັນ. ມາພີ່ນ້ອງ ມາແຊບນຳກັນ. ຄັກໆ. ນເຂົາເຈົ້ານີ້ໃສ່ປາແດກສົດໆ. ແຊບຢູ່. ກິນເຂົ້າເຊົ້າອີ່ມ ບໍ່ຮູ້ວ່າຊິໄດ້ກັບຫຼືບໍ່ວັນນີ້. ມີແຕ່ມາເບິ່ງບັນຍາກາດໜ້າບ້ານພັກ ຫຼືວ່າເຮືອນພັກເພິ່ນ. ອັນນີ້ກໍເຮືອນເພິ່ນນີ້ແຫຼະ ເຈົ້າຂອງບ້ານພັກເພິ່ນ ເຮືອນເພິ່ນອັນນີ້ແຫຼະ. ມື້ຄືນນີ້ກໍມີຄົນມານອນອີກຫ້ອງນີ້ ສົງໄສຜູ້ບ່າວຜູ້ສາວເຂົາມານອນຕອນເດິກໆ ແລ້ວເຂົາກັບກໍໄວ ກັບແຕ່ເຊົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫ້າຫ້ອງສຳລັບບ້ານພັກຢູ່ນີ້. ຜູ້ນອນໃກ້ຫ້ອງເຮົານີ້ຈັກໄປໃສລະ ລົດນີ້ຍັງຢູ່ນີ້ ລົດເພິ່ນ. ເພິ່ນນອນຫ້ອງເບີ 1 ເຮົາກັບບ່າວເຕື້ອຍນອນຫ້ອງເບີ 2. ຈະໄດ້ອີ່ມບໍ່ ກິນເຂົ້າ? ອີ່ມ. ໄດ້ກິນເຂົ້າຜັດ. ເຮົາມັກທີ່ສຸດເຂົ້າຜັດ. ມີໄຂ່ ໄຂ່ດາວບໍ່? ແມ່ນ. ນອນຄືນນີ້ຫຼັບສະບາຍຢູ່ບໍ່? ນອນຫຼັບສະບາຍຢູ່ ແຕ່ວ່າເສື້ອປູນີ້ ມັນແຂງໆ. ເສື້ອປູແບບສະໄໝກ່ອນ ມັນບໍ່ນຸ້ມປານໃດ ບໍ່ຄືເສື້ອປູທີ່ເຮົາຊື້ນຳຄົນຫວຽດ ນຸ້ມດີໃດ໋ເຮົານອນ. ເສື້ອປູຢູ່ນີ້ບໍ່ນຸ້ມ ມັນແຂງໆ ແຕ່ກໍພໍນອນໄດ້ຢູ່. ເຕື້ອຍຊື້ຫຍັງ? ຊື້ເຂົ້າປຸ້ນໃຫ້ລຸງເພິ່ນ. ຖົງໜຶ່ງເທົ່າໃດເຂົ້າປຸ້ນ? 25. 25. ເຮົາໄປຖາມເອົາເຂົ້າຜັດ ແຕ່ວ່າເຂົ້າຜັດກໍເບິດແລ້ວ. ຊື້ເຂົ້າປຸ້ນໃຫ້ລຸງເພິ່ນກິນ. ໄປ ໄປຫາຕອນເຊົ້າ ໄດ້ແຕ່ເຂົ້າປຸ້ນໃຫ້ເພິ່ນກິນ. ຮອດໂຮງໝໍແລ້ວ ໃຫ້ອາເຕື້ອຍເພິ່ນປຸກລຸງ ແລ້ວກໍໃຫ້ເຂົ້າປຸ້ນ. ໝາກໄມ້ທີ່ເຮົາຊື້ວານນີ້ກໍຍັງ ເພິ່ນຍັງບໍ່ທັນກິນ. ອາການນີ້ໜັກກວ່າເກົ່າອີກ ບໍ່ເຊົາ. ເອົາອອກບໍ່ເບິດກໍໄດ້ ຢ້ານວ່າເພິ່ນກິນບໍ່ເບິດນະ. ໃຫ້ລູກຊາຍເພິ່ນຖອກອອກໃສ່ຖ້ວຍ. ລຸກກິນເຂົ້າ ລຸກກິນເຂົ້າປຸ້ນລຸງ. ຍໍຂຶ້ນເລີຍ. ລູກຊາຍເພິ່ນກໍໃຫຍ່ແລ້ວ ເຮົາລົງປີກາຍປີກ່ອນນີ້ເພິ່ນຍັງນ້ອຍນະ ລູກຊາຍເພິ່ນ. ລຸງບໍ່ກິນ ຊັ້ນເອົາເຂົ້າປຽກມາໃຫ້ ເພິ່ນບໍ່ຢາກເຂົ້າປຸ້ນ. ໃຫ້ນ້ອງກິນ. ຕຸນບໍ່ກິນ ໃສ່ໃຫ້ເອົາປາກິນເລີຍໂຕນັ້ນ ໂຕເຮົາຖອກແລ້ວ. ລຸງກໍບໍ່ກິນ ໃຫ້ເພິ່ນກິນເຂົ້າປຽກຈະດີກວ່າ ກິນໝາກໄມ້ຫັ້ນດີກວ່າຫັ້ນ ໝາກໄມ້. ໜັກກວ່າເກົ່າ. ອັນນີ້ຖົງໃໝ່ເດ້ ເພິ່ນມາໃສ່. ສຳລັບວັນນີ້ນີ້ແມ່ນເຮົາກະບໍ່ໄດ້ຢູ່ເມືອງ ເຮົາຊິພາກັນກັບບ້ານ ເພາະວ່າລຸງກະວ່າຊິສົ່ງແຕ່ຢາຕຸກໜຶ່ງ ເພິ່ນຊິໄປພັກຢູ່ເຮືອນ ຢູ່ນີ້ກະເສຍຄ່າຫ້ອງຄືກັນ ຄືນໜຶ່ງເທົ່າໃດ? ຄືນໜຶ່ງເທົ່າໃດເຂົາເກັບ? ຄ່າຕຽງຄືນໜຶ່ງ 100,000. 100,000. ຄືນລະແສນເຂົາເກັບ. ແສນໜຶ່ງ 150,000. 150,000 150,000 ຕໍ່ຄືນ. ເພິ່ນຊິສົ່ງແຕ່ກຸກດຽວແລ້ວກັບ ສ່ວນເຮົາກໍຊິກັບ ເພາະວ່າເຂົາແກະຢູ່ນີ້ກໍບໍ່ຄ່ອຍດີ ຕ້ອງໄດ້ໄປແກະຕາມຮີດຄອງຢູ່ບ້ານເຮົາອີກ. ກໍຊິເອົາເງິນໃຫ້ລຸງ 100,000. ເອົາລຸງ 100,000. ຈັ່ງໃດກໍສູ້ໆ ຂໍໃຫ້ຫາຍເຈັບຫາຍປ່ວຍໄວໆ. ເຮົາກໍຊິກັບ ຢູ່ນີ້ກໍນອນຢູ່ໂຮງແຮມ ຢູ່ບ້ານພັກ ເສຍເງິນຄືນໜຶ່ງ 150,000 ຄືກັນ. ຄັນວ່າບໍ່ໄດ້ນອນຢູ່ບ້ານພັກ ບາງທີເຮົາກໍຊິໄດ້ນອນສອງຄືນສາມຄືນນີ້ແຫຼະ ແຕ່ວ່າເຮົານອນຢູ່ຫັ້ນເສຍເງິນ. ໂດຍ ຈັ່ງໃດກໍຂໍໃຫ້ຫາຍໄວໆເດີລຸງ. ຂອບໃຈ. ເອົາແນວນັ້ນແຫຼະ. ເຮົາແວະມາກິນເຂົ້າຢູ່ນີ້ກ່ອນ ຫຼືວ່າກິນເຂົ້າປຽກກ່ອນເຮົາຊິກັບ. ຮູ້ສຶກວ່າຫິວເຂົ້າ. ກ່ອນຊິກັບບ້ານມາກິນເຂົ້າປຽກຢູ່ນີ້ ເຂົ້າປຽກໃສ່ຊີ້ນງົວ. ດຽວຊິປຸງໃຫ້ມັນແຊບກວ່າເດີມ. ໝາກເຜັດໃສ່ໜ້ອຍໜຶ່ງ ກິນເຜັດບໍ່ໄດ້. ນ້ຳປາ ນ້ຳສະອິ້ວ ນີ້ ໃສ່ຕົວນີ້ຈຶ່ງເຂັ້ມຂຸ້ນ. ນີ້ປາໝຶກ. ບໍ່ໃສ່ຫຼາຍ ຢ້ານມັນເຄັມ. ນີ້ໂຕແຊບ ນ້ຳສະອິ້ວ ກິນກັບເຂົ້າກໍໄດ້ ໃສ່ໝາກເຜັດ ກະທຽມ ຄືກັນກັບນ້ຳປາ. ໃສ່ໝາກນາວອີກ. ລົດຊາດ. ພໍດີເລີຍ ແຊບໆ ມາ ມາແຊບນຳກັນ. ເອົາເລືອດມັນກ່ອນ. ຂຸຍກະປິ. ເຫື່ອແຕກເລີຍ ກິນເຂົ້າປຽກ. ບໍ່ຮູ້ວ່າຖ້ວຍໜຶ່ງເທົ່າໃດ. ຄັ້ງກ່ອນນີ້ 30 40 ມາກິນຄັ້ງກ່ອນ. ໄມ້ຈິ້ມແຂ້ວກໍມີນະ. ແມ່ຄ້າ ຖ້ວຍໜຶ່ງເທົ່າໃດເຂົ້າປຽກ? 50. ຖ້ວຍໜຶ່ງ 50 ພັນ ພໍດີ 100,000 ເອົາໃຫ້ເພິ່ນ. ກຽມເດີນທາງແລ້ວບາດນີ້ທຸກຄົນເອີຍ. ແຕ່ວ່າກ່ອນເຮົາຊິກັບ ເຮົາກໍຕ້ອງແວະຕະຫຼາດໄປຊື້ເຄື່ອງຊື້ຂອງເນາະ. ແຕ່ຕອນເຮົາຊິຊື້ເຄື່ອງນີ້ແມ່ນເຮົາຊິຖ່າຍຄລິບໃສ່ຊ່ອງອາເຕືອອີກ ເຮົາຊິລົງ ມີແຕ່ທຸກຄົນໄປຕິດຕາມເບິ່ງໃນຊ່ອງເພິ່ນອີກ. ສຳລັບຄລິບຂອງເຮົາກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາ ຫຼືວ່າໃຫ້ກຽດເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ແລ້ວຈັ່ງໃດກໍຕ້ອງຂໍຂອບໃຈຫຼາຍໆ ຖືວ່າຂອບຄຸນມາກໆ. ບາຍ.